ສະບາຍດີ ມື້ນີ້ເນາະ ແມ່ຂ້າຈະມາແນະນຳກ່ຽວກັບໂຕສະໝຸນໄພໃຫ້ຜິວຫຼັງເນາະ. ໂຕນີ້ມັນຊ່ວຍເລື່ອງຫຍັງໄດ້ແດ່? ໂຕນີ້ກ່ຽວກັບໂລກເພດສຳພັນ ຍິງຊາຍ ຜູ້ຍິງທີ່ວ່າເປັນລົງຂາວ ເປັນໜອງໃນ ຮ່ອນໄກ່ ຍິງຊາຍ ໂຕນີ້ຮັກສາໄດ້ເນາະ. ໂຕນີ້ເປັນສິນຄ້າທີ່ວ່ານຳເຂົ້າແຕ່ປະເທດໄທເນາະ ມີ ອຢ ຮຽບຮ້ອຍ. ໂຕນີ້ເປັນຂ້າງຫຼັງກ່ອງມັນຈະມີ ອຢ ເນາະ ອຢ ຢູ່ທາງລຸ່ມ ແລ້ວສ່ວນປະກອບຢູ່ທາງລຸ່ມນີ້ ສາມາດກິນຮັກສາໄດ້ ເພາະວ່າໂຕນີ້ມັນຈະເປັນສະໝຸນໄພທີ່ວ່າຂັບເຊື້ອລາທີ່ວ່າມີຫັ້ນອອກມາ. ສຳລັບຜູ້ຍິງທີ່ວ່າເປັນລົງຂາວເນາະ ຈະກິນໄປປະມານ 5 ຫາ 7 ມື້ກໍຈະເລີ່ມເຫັນຜົນແລ້ວ. ຫຼືວ່າຜູ້ຊາຍທີ່ວ່າເປັນຕຸ່ມເປັນຫູດເປັນຮ່ອນໄກ່ ຈະກິນໄປມັນກໍຈະເລີ່ມ ຕຸ່ມມັນກໍຈະເລີ່ມແຫ້ວເລີ່ມຍຸບໄປເນາະ ຖ້າວ່າກິນໃຫ້ເຖິງພະຍາດມັນ. ຖ້າວ່າຄົນໃດທີ່ວ່າເປັນດົນກໍຕ້ອງໃຊ້ເວລາຮັກສາໜ້ອຍໜຶ່ງ. ສຳລັບຄົນໃດທີ່ວ່າກິນຢາໂຕອື່ນມາແລ້ວ ເຄີຍໄປປົວຢູ່ໂຮງໝໍ ຫຼືວ່າຄລີນິກ ເຄີຍຜ່ານຢາມາຫຼາຍແລ້ວ ຮ່າງກາຍເລີ່ມດື້ຢາ ກິນໂຕໃດກໍບໍ່ດີ ລອງກິນໂຕນີ້ເບິ່ງເນາະ ວ່າໂຕນີ້ເປັນສະໝຸນໄພທີ່ວ່າມັນຂັບເຊື້ອອອກມາ. ກໍກິນໄປໂລດ ກິນໄປປະມານທິດໜຶ່ງຫາ 2 ອາທິດເນາະ ມັນກໍຈະເລີ່ມມີອາການແຕກຕ່າງແລ້ວ. ສຳລັບຜູ້ໃດທີ່ວ່າສົນໃຈ ທີ່ວ່າເຄີຍສຶກສາເຄີຍເຫັນ ແຕ່ວ່າບໍ່ເຄີຍຊື້ໄປກິນ ກໍແນະນຳໃຫ້ເອົາໄປລອງເບິ່ງເນາະ ໄປລອງເບິ່ງກ່ອງໜຶ່ງກ່ອນກໍໄດ້ ອາການມັນເລີ່ມດີຂຶ້ນ ແລ້ວກໍກິນຕໍ່ເນື່ອງ ກິນຕໍ່ເນື່ອງໃຫ້ເຊົາເລີຍເນາະ. ສຳລັບຜູ້ໃດທີ່ວ່າສົນໃຈໂຕນີ້ ສັ່ງຊື້ໄດ້ເລີຍທີ່ເບີ 91440603 ເນາະ ຫຼືວ່າຕິດຕໍ່ທາງເພຈໄດ້ເລີຍ ເພາະວ່າຈະມີການຕິດຕາມອາການຫຼັງການຂາຍນຳເນາະ.